ຳໄມເຖິງໄມ່ໄປຮຽນທີ່ຫວຽດນາມ ມາຮຽນທີ່ໄທທຳໄມ? ໄລລາກໍຊິບອກຕົງໆເລີຍເນາະທຸກຄົນວ່າ ການມາຮຽນໄທນີ້ມັນເວີກກວ່າ. ໜຶ່ງກໍຈະເປັນເລື່ອງການເດີນທາງ ຈາກບ້ານຂອງໄລລາ ເດີນທາງມາທີ່ປະເທດໄທ ຫຼື ກຸງເທບນີ້ ໃຊ້ເວລາພຽງແຕ່ 1 ຊົ່ວໂມງປາຍກະຮອດແລ້ວ. ສອງ ກໍຈະເປັນເລື່ອງຂອງພາສາ. ເລື່ອງນີ້ກໍຈະເປັນຈຸດໜຶ່ງທີ່ສຳຄັນເລີຍ ເພາະວ່າພາສາໄທກັບພາສາລາວມີຄວາມຄ້າຍຄືກັນຢູ່ແລ້ວ ແລ້ວໂດຍສ່ວນຕົວຂອງໄລລາກໍສາມາດເວົ້າໄດ້ ສື່ສານໄດ້ ໂດຍບໍ່ຕ້ອງໄປນັບໜຶ່ງໃໝ່. ຖ້າທຽບກັບພາສາຫວຽດນາມ ຄືໄລລາແທບຈະບໍ່ຮູ້ເລື່ອງເລີຍ ເວົ້າກໍບໍ່ໄດ້. ມັນກໍອາດຊິລຳບາກໃນການໃຊ້ຊີວິດປະຈຳວັນ, ການຮຽນ, ການສື່ສານກັບໝູ່. ຢ່າງທີສາມກໍຈະເປັນເລື່ອງອາຫານການກິນ. ອາຫານປະເທດໄທກັບອາຫານປະເທດລາວນີ້ຄ່ອນຂ້າງທີ່ຈະຄ້າຍຄືກັນ, ກິນໄດ້ງ່າຍ, ອາຫານໄທກໍມີຫຼາຍຢ່າງທີ່ເຮົາຄຸ້ນເຄີຍ, ກໍເລີຍເຮັດໃຫ້ບໍ່ຄ່ອຍຮູ້ສຶກທີ່ຈະຄິດຮອດບ້ານປານໃດ. ສ່ວນວັດທະນະທຳກໍຄ່ອນຂ້າງທີ່ຈະຄືກັນເລີຍ ເບສິກ. ແລະທີ່ສຳຄັນທີ່ສຸດໃນຕອນນີ້ກໍຈະເປັນເລື່ອງຂອງຄ່າເທອມໃນການຮຽນຢູ່ໄທ. ຄ່າເທອມໃນການຮຽນຢູ່ໄທກໍຄ່ອນຂ້າງທີ່ຈະເຂົ້າເຖິງໄດ້, ສາມາດສົ່ງຕົວເອງຮຽນໄດ້ໃນຫຼາຍໆຄົນທີ່ມາຮຽນ ແລ້ວກໍເຮັດວຽກໄປນຳ. ຕ່າງຈາກຫວຽດນາມທີ່ໄລລາລອງໄປຄົ້ນຫາຂໍ້ມູນແລ້ວ ຄ່າເທອມກໍຄ່ອນຂ້າງທີ່ຈະແພງພໍສົມຄວນ. ນອກຈາກຄ່າເທອມທີ່ແພງແລ້ວ ພາສາໄລລາກໍບໍ່ໄດ້ ເລີຍມັນຫຼາຍຢ່າງເກີນໄປເລີຍ ໄລລາກໍເລີຍຕັດສິນໃຈທີ່ຈະເລືອກມາຮຽນຢູ່ໄທ. ແຕ່ຖ້າໃນອະນາຄົດເນາະ ຖ້າໄລລາມີກຳລັງຊັບທີ່ພຽງພໍ ແລະ ພາສາທີ່ເວົ້າໄດ້ ໄລລາກໍອາດຈະໄປຕໍ່ຍອດ ຫຼື ອາດຈະໄປທ່ອງທ່ຽວກໍເປັນໄດ້ນະທຸກຄົນ. ຄລິບນີ້ກະບໍ່ມີຫຍັງຫຼາຍ ກະເປັນການຕອບຄຳຖາມທຸກຄົນທີ່ຫຼາຍໆຄົນຖາມໄລລາເຂົ້າມາເນາະ ແລ້ວກະທຸກຄົນມີຄຳຖາມຫຍັງທີ່ຂ້ອງໃຈກໍສາມາດຄອມເມັນຖາມໄລລາທີ່ໃຕ້ຄລິບນີ້ໄດ້ເລີຍ.